ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາລາຍງານວິຊາດາລາສາດ ໃນຫົວຂໍ້ທີ່ວ່າ ການປ່ອຍພະລັງງານຂອງດວງອາທິດເນາະ, ເຊິ່ງສອນໂດຍອາຈານ ປາວີ ສຸວັນນະວົງ ແລະ ນຳສະເໜີໂດຍຂ້າພະເຈົ້າ. ເຊິ່ງຊິເປັນແນວໃດນັ້ນ ເຮົາໄປຕິດຕາມກັນເລີຍ. ຂໍ້ທີໜຶ່ງນີ້ແມ່ນຂະບວນການປ່ອຍພະລັງງານຂອງດວງອາທິດ, ເຊິ່ງວ່າດວງອາທິດຂອງເຮົາເນາະ ມັນຈະປ່ອຍພະລັງງານອອກມາສູ່ພາຍນອກຢ່າງມະຫາສານ ແລະ ມັນຍັງໃຫ້ແສງສະຫວ່າງແກ່ໂລກຂອງເຮົາ ແລະ ດາວເຄາະດວງອື່ນໆໃນລະບົບສຸລິຍະຈັກກະວານ. ເຊິ່ງພະລັງງານດັ່ງກ່າວຖືກປ່ອຍອອກມາໃນຮູບແບບອະນຸພາກພະລັງງານສູງ ແລະ ຄື້ນໄຟຟ້າແມ່ເຫຼັກ. ເຊິ່ງວ່າພະລັງງານດັ່ງກ່າວຫັ້ນເນາະ ທີ່ວ່າຖືກປ່ອຍອອກມາສູ່ພາຍນອກຂອງດວງອາທິດເນາະ ມັນເກີດຈາກການປະຕິກິລິຍາຟິວຊັນໃນແກນກາງຂອງດວງອາທິດຫັ້ນເນາະ. ເຊິ່ງວ່າປະຕິກິລິຍາຟິວຊັນນີ້ມັນເກີດຈາກນິວເຄຍຂອງອະຕົມວັດຖຸເບົາລວມຕົວເຂົ້າກັນກາຍເປັນວັດຖຸໜັກ ແລະ ບາງສ່ວນຂອງວັດຖຸເບົາລວມຕົວເຂົ້າກັນຫັ້ນເນາະ ມັນຈະສູນເສຍ ຫຼືວ່າມັນເສຍຫາຍໄປເລັກນ້ອຍ. ເຊິ່ງວ່າສ່ວນທີ່ວ່າສູນເສຍອອກໄປຫັ້ນເນາະ ມັນໄດ້ປ່ຽນແປງພະລັງງານຕາມສົມຜົນຂອງໄອສະຕາຍ ເຊິ່ງວ່າ E ເທົ່າກັບ mc ຂຶ້ນກຳລັງສອງ. ເຊິ່ງວ່າຂະບວນການນີ້ເນາະ ມັນໄດ້ປ່ອຍພະລັງງານອອກມາສູ່ພາຍນອກຢ່າງມະຫາສານເນາະ. ແລ້ວພະລັງງານຂອງດວງອາທິດນີ້ເນາະ ມັນຖືກປ່ອຍອອກມາສູ່ລະບົບສຸລິຍະຈັກກະວານຂອງເຮົາເນາະ ມັນໄດ້ເກີດຈາກການປະຕິກິລິຍານິວເຄຍຟິວຊັນໃນແກນກາງຂອງດວງອາທິດເນາະ, ເຊິ່ງມັນຈະໄດ້ໃຊ້ຄວາມຮ້ອນ ແລະ ອຸນຫະພູມທີ່ສູງເຖິງລ້ານໆອົງສາເຊ ແລະ ມັນຍັງເກີດຈາກການລວມຕົວຂອງໄຮໂດຣເຈນສອງອະໂຕມ ກາຍເປັນຮີລຽມໜຶ່ງອະໂຕມ. ເຊິ່ງວ່າປະຕິກິລິຍານີ້ເນາະ ມັນຈະປະຕິກິລິຍາກັນຢູ່ໃນແກນກາງຂອງດວງອາທິດເທົ່ານັ້ນ ແລະ ມັນຈະມີພະລັງງານຄາຍອອກມາສູ່ຊັ້ນຕ່າງໆຂອງດວງອາທິດ ແລ້ວເຮັດໃຫ້ພະລັງງານທີ່ວ່າຖືກປ່ອຍອອກມາຫັ້ນເນາະ ມີຈຳນວນຫຼາຍ ຈຶ່ງເຮັດໃຫ້ດວງອາທິດເຮົາບໍ່ສາມາດດຶງດູດເອົາໄວ້ໄດ້ ມັນຈຶ່ງໄດ້ຫຼຸດອອກຈາກດວງອາທິດຂອງເຮົາ ກາຍເປັນລົມສຸລິຍະເນາະ. ເຊິ່ງວ່າລົມສຸລິຍະນີ້ເນາະ ລົມສຸລິຍະມັນຄືກະແສຂອງອະນຸພາກໄຟຟ້າບັນຈຸ ທີ່ຖືກປ່ອຍອອກຈາກຊັ້ນບັນຍາກາດຂອງດວງອາທິດ. ສ່ວນໃຫຍ່ມັນຈະປະກອບດ້ວຍອີເລັກໂຕນ ແລະ ໂປຣໂຕນ ເຊິ່ງມີພະລັງງານຢູ່ລະຫວ່າງ 10 ຫາ 100 eV ຂໍໂທດເນາະ ເຊິ່ງມັນຈະມີພະລັງງານຢູ່ລະຫວ່າງ 10 ຫາ 100 eV ເຊິ່ງກະແສອະນຸພາກເຫຼົ່ານີ້ມີອຸນຫະພູມ ແລະ ຄວາມໄວທີ່ແຕກຕ່າງກັນອອກໄປຕາມເວລາເນາະ. ເຊິ່ງກະແສອະນຸພາກມັນຈະຫຼຸດອອກຈາກແຮງໂນ້ມຖ່ວງຂອງດວງອາທິດ ກໍຕໍ່ເມື່ອມີພະລັງງານຈຳນວນຫຼາຍ ແລະ ມີອຸນຫະພູມຂອງໂຄໂຣນາທີ່ສູງ ແລ້ວມັນຈະເກີດມີການຫຼຸດອອກຈາກດວງອາທິດເນາະ ກາຍເປັນລົມສຸລິຍະເນາະ. ເຊິ່ງວ່າລົມສຸລິຍະນີ້ເນາະ ມັນຈະໄດ້ຫຼຸດອອກຈາກດວງອາທິດ ຫຼັງຈາກປະມານ 6 ຊົ່ວໂມງແລ້ວ ມັນຈະເດີນທາງໄປປະທະກັບດາວພຸດ ເຮັດໃຫ້ຊັ້ນບັນຍາກາດຂອງດາວພຸດຖືກປັດກວາດອອກໄປ ເຮັດໃຫ້ຊັ້ນບັນຍາກາດຂອງດາວພຸດຖືກປັດກວາດອອກໄປ ແລະ ເຮັດໃຫ້ດາວພຸດນັ້ນຖືກຄອບຄຸມດ້ວຍລັງສີຂອງດວງອາທິດຫັ້ນເນາະ. ແລ້ວເມື່ອມັນໄປປະທະກັບດາວພຸດເນາະ ແລ້ວຫຼັງຈາກ 12 ຊົ່ວໂມງ ມັນກໍຈະໄປປະທະກັບດາວສຸກ. ເຊິ່ງວ່າໃນການປະທະກັບດາວສຸກນີ້ເນາະ ຍານອະວະກາດທີ່ທັນສະໄໝຈັບໄດ້ລັກສະນະຄ້າຍຄືກັບດາວຫາງຫຼຸດອອກມາວົງໂຄຈອນໂລກຂອງເຮົາ ນັ້ນກໍຄືເມກທີ່ຖືກສະລ້າງອອກຈາກດາວສຸກເນາະ. ແລ້ວບາດນີ້ມັນປະທະກັບດາວສຸກແລ້ວ ຫຼັງຈາກ 18 ຊົ່ວໂມງ ມັນເດີນທາງມາຮອດໂລກຂອງເຮົາ ແລ້ວມັນຈະມາປະທະກັບທົ່ງແມ່ເຫຼັກຂອງໂລກ. ໃນການປະທະກັບທົ່ງແມ່ເຫຼັກຂອງໂລກນີ້ເນາະ ບາງສ່ວນມັນຈະຖືກປັດກວາດອອກໄປ ແລະ ບາງສ່ວນມັນຈະຍັງເຂົ້າມາໃນໂລກຂອງເຮົາ. ເຊິ່ງວ່າລົມສຸລິຍະມັນເຂົ້າມາໃນໂລກຂອງເຮົາເນາະ ມັນຈະເຂົ້າມາທີ່ບ່ອນແມ່ເຫຼັກອ່ອນທີ່ສຸດ ນັ້ນກໍຄືຂົ້ວໂລກເໜືອ ແລະ ຂົ້ວໂລກໃຕ້. ເຊິ່ງວ່າໃນການເຂົ້າມາຂອງລົມສຸລິຍະເນາະ ເມື່ອມັນເຂົ້າມາຮອດຊັ້ນບັນຍາກາດ ມັນຈະມາປະຕິກິລິຍາກັບຊັ້ນບັນຍາກາດຂອງໂລກຂອງເຮົາ. ເຊັ່ນວ່າ ຖ້າມັນມາປະທະກັບອົກຊີເຈນທີ່ຢູ່ສູງເນາະ ມັນຈະເປັນສີແດງ. ຖ້າວ່າມັນມາປະທະກັບອົກຊີເຈນທີ່ຢູ່ຕ່ຳ ມັນຈະເປັນສີຂຽວ. ແຕ່ຖ້າວ່າມັນມາປະທະກັບຮີໂດຣເຈນ ມັນຈະເປັນສີຟ້າອ່ອນໆເນາະ. ເຊິ່ງແສງນັ້ນເພິ່ນໄດ້ເອີ້ນວ່າອໍໂຣຣາ ຫຼື ແສງເໜືອແສງໃຕ້ເນາະ. ເຊິ່ງວ່າລົມສຸລິຍະນີ້ເນາະ ມັນຈະໄດ້ສ້າງຄວາມເສຍຫາຍ ຫຼືວ່າຜົນກະທົບຕໍ່ໂລກຂອງເຮົາໜ້ອຍໜຶ່ງເນາະ. ເຊັ່ນວ່າ ມັນໄດ້ສ້າງຄວາມເສຍຫາຍໃຫ້ແກ່ຍານອະວະກາດ, ດາວທຽມ, ລະບົບການສື່ສານທາງຄົມມະນາຄົມ, ລະບົບໄຟຟ້າເນາະ. ເຊິ່ງມັນໄດ້ສ້າງຄວາມເສຍຫາຍບ່ອນນີ້ເນາະ. ເຊິ່ງລົມສຸລິຍະມັນຈະໄດ້ຟົ້ງອອກ ຫຼືວ່າມັນຈະໄດ້ຫຼຸດອອກຈາກດວງອາທິດນະ ດ້ວຍຄວາມໄວ 450 ກິໂລແມັດຕໍ່ຊົ່ວໂມງເນາະ ຫຼືວ່າ ຂໍໂທດເນາະ ມັນໄດ້ຟົ້ງອອກຈາກດວງອາທິດເນາະ ດ້ວຍຄວາມໄວ 450 ກິໂລແມັດຕໍ່ວິນາທີເນາະ ຖືວ່າໄວສົມຄວນເນາະ. ຜ່ານການລາຍງານຂອງຂ້າພະເຈົ້ານີ້ ກໍສິ້ນສຸດພຽງສ່ຳນີ້ເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳເນາະ. ຂໍຂອບໃຈ.